ເຂົ້າສູ່ພິທີເນາະ ສະນັ້ນແລ້ວ ເຊີນຍາດໂຍມຜູ້ໃດມີຈິດປະສົງເນາະ ກໍຂໍຮຽນເຊີນຈະເລີນພອນເດີແມ່ເດີ ຍົກມືເນາະ. ເຊິ່ງວ່າເຮົາສັດທາແລ້ວ ໂຍມພໍ່ໂຍມແມ່ໄດ້ມາກິນມາທານ ມາວັດມາປ່ວຍ ກໍຖືວ່າເປັນບຸນເປັນກຸສົນ ບຸນນຳຄ້ຳຊູ ບຸນນຳຄ້ຳແປງພໍ່ແມ່ຄູບາອາຈານ ແຕ່ວ່າເພິ່ນກໍໄດ້ສະຫຼະທຶນຊັບປັດໄຈ ໄດ້ມາທະນຸບຳລຸງພຸດທະສາສະໜາ ຄືພວກຄູບາລູກ ຄູບາເນນ ຄູບາລູກ ຄູບາຫຼານ ອາກາດກໍຮ້ອນ ນີ້ແຫຼະເພິ່ນວ່າໃຈບໍ່ໃສຕໍ່ແກ້ວ ແມ່ເຮົາກໍບໍ່ ການບໍ່ມີໂລກຄືລາບອັນປະເສີດ ແລະ ຍິ່ງໃຫຍ່ ເພາະວ່າປັດຈຸບັນນີ້ ເຫດການບ້ານເມືອງ ຜູ້ຕິດເຊື້ອໂຄວິດ ເທບພະບຸດຢູ່ຊັ້ນຫ້າ ເທວະດາຢູ່ຊັ້ນສີ່ ທໍລະນີຢູ່ຊັ້ນໃຕ້ ອຳນວຍໃຫ້ດັ່ງປະສົງ ຈິດໃຈຈຳນົງນັ່ງພ້ອມ ຊິກິນທານໃຫ້ລວຍງ່າຍ ເສດຖີໄທລາວພ່ຳພ້ອມ ທ່ຽວມາທຽບບໍ່ມີ ຂໍໃຫ້ຢູ່ດີດີດ້ວຍ ການງານກໍລາບລື່ນ ທັງເງິນທອງໄຫຼມາ ຢ່າຂາດມືຍາມໃຊ້ ແຜ່ສະບາຍຫຼືຊ່ອຍ ດີເດັກດີຖືກຜູ້ເທື່ອ ບາງຄົນເຫື່ອບໍ່ຍ້ອຍ ບໍ່ມີໄດ້ດອກກ້ອນເງິນ ບາງຄົນເພິ່ນເຮັດໄດ້ ມີເປັນທຸກສິ່ງຢ່າງ ບາງຄົນນັ່ງຮ້ອງໄຫ້ ໃຜຮ້າຍກໍຫຸ່ມແຫນ ບາງຄົນແຟນອອກໜ້າ ອອກຫຼັງທຸກຫົນແຫ່ງ ບາງຄົນນອນແອງແລງ ແຟນຊິຊ້ອນກະບໍ່ມີ ສາສະໜານີ້ແຂ່ງບໍ່ໄດ້ເນາະ ສະນັ້ນແລ້ວຜູ້ໃດຢາກໄດ້ກະເຮັດເອົາເອງເນາະ ບໍ່ແຕກຕ່າງຫຍັງກັບເຮົາກິນເຂົ້າເດີແມ່ເດີ ເຮົາກິນເຮົາກະອີ່ມເນາະ ບໍ່ແມ່ນເຮົາກິນແລ້ວຊິໄປອີ່ມຜູ້ອື່ນ ມັນເປັນໄປບໍ່ໄດ້ເນາະ ການເຮັດບຸນເຮັດກຸສົນກະເຊັ່ນດຽວກັນເນາະ ຜູ້ໃດເຮັດກະຜູ້ນັ້ນໄດ້ເນາະແມ່ເນາະ ເອົາໃຫ້ປີໃໝ່ຟ້າໃໝ່ເນາະ ມາຮັບພອນຮັບໂຊກຮັບໄຊນຳພໍ່ແມ່ຄູບາອາຈານເຮົາ ກໍຂໍຮຽນເຊີນຈະເລີນພອນເດີແມ່ເດີ ເພາະວ່າພໍ່ແມ່ຄູບາອາຈານເຮົາເພິ່ນຊິໄດ້ອວຍພອນປີໃໝ່ຟ້າໃໝ່ໃຫ້ເນາະ ຫຼືວ່າຢາກເລົ່າຍາມຊອຍ ຫົວໃຈລອຍລອຍຫຼິ້ນ ຄືເຮືອບໍ່ຈອດຝັ່ງ ຫາບ່ອນຈັງບໍ່ໄດ້ ໄຫຼເລື້ອຍຢູ່ບໍ່ຖອຍ ດຽວນີ້ຫຼານນ້ອຍຈ້ອຍ ໄວໜຸ່ມສົດໃສ ມີນ້ຳໃຈໃຫ້ທານ ຈັ່ງແມ່ນ ແມ່ນຫຍັງ? ຄວາມໝາຍຫຍັງ? ຄົນລະຂ້າງໂລກາຊິຫວັ່ນໄຫວ ມະນຸດກໍຊິສູນສາບເຊື້ອ ໃຜຊິມາກໍ່ສ້າງດຶງກັນ ໃຫ້ມາດຶງໃຈກັນໄວ້ ໃຫ້ມີໃຈຮັກຫໍ່ ຄືດັ່ງເຊືອກຜູກຄໍ ຄືດັ່ງກໍຜູກສອກ ສອງເຈົ້າເຂົ້າໃສ່ກັນ ໃຫ້ຮັກແທ້ຮັກໝັ້ນເປັນອຳມະຕະ ຄືດັ່ງເນນກັບພະຮັກອົງພຸດໂທເຈົ້າ ຄືດັ່ງເງົາຮັກຄົນ ຄືດັ່ງຝົນຮັກຟ້າ ຄືດັ່ງປາຮັກນ້ຳ ໃຫ້ສົມໃຈເຈົ້າປາດຖະໜາ ສາທຸ. ຂໍຈະເລີນພອນເດີໂຍມພໍ່ໂຍມແມ່ເນາະ ທີ່ໄດ້ມາຮອດຈອດເຖິງວັດອຳມອນເນາະ ຄ່ອຍຄ່ຳຍາມແລງປັດຈຸບັນນີ້ເນາະ ມື້ນີ້ກະຖື ະ ນຳຫົດສົງເບິດລົງໃຕ້ເນາະ ໄປຫົດນ້ຳພະຢູ່ວັດນັ້ນວັດນີ້ ກໍຂໍໃຫ້ເດີນທາງຕະຫຼອດປອດໄພເນາະ. ສິ່ງສຳຄັນທີ່ສຸດກໍຄື ຢ່າປະໝາດເນາະ ຄ່ອຍໄປຄ່ອຍມາ ບໍ່ວ່າຈະໃຊ້ລົດໃຊ້ຖະໜົນກໍເຊັ່ນດຽວກັນ ປະໝາດເດັດຂາດເນາະ ຖ້າເຮົາປະໝາດຜູ້ໃດແລ້ວ ເພາະວ່າອຸບັດຕິເຫດມັນເກີດຂຶ້ນໄດ້ທຸກທີ່ທຸກເວລາ ທຸກຍາມ ທຸກສະຖານທີ່ ແລ້ວກະບໍ່ເລືອກຄົນເນາະ. ສະນັ້ນແລ້ວເຮົາຕ້ອງມີສະຕິລະມັດ ກໍຂໍໃຫ້ໄດ້ສິ່ງນັ້ນສົມດັ່ງມະໂນໝາຍເນາະ. ເອົາ ສາທຸແມ່ເດີ ຜູ້ໃດຢາກຈະມາຜູກຄໍຕໍ່ແຂນເນາະ ຢາກຈະມາສ່ຽງໂຊກສ່ຽງສີນຳພໍ່ແມ່ຄູບາອາຈານເຮົາ ກະຂໍຮຽນເຊີນຈະເລີນພອນເນາະ ຫຼືວ່າຕົນຍາດໂຍມຜູ້ໃດທີ່ກຳລັງມາຮອດມາເຖິງກະດີເນາະ ຢາກຈະໄປຮ່ວມສູດປະລິຕະມົງຄົນ ຫຼືວ່າຕົບພະທາດຊາຍເນາະ ຢູ່ທາງສິມເບື້ອງນັ້ນ ກະຂໍຮຽນເຊີນຈະເລີນພອນເນາະ. ຕັ້ງແຕ່ເວລາ 4 ໂມງຂຶ້ນໄປເນາະ ທາງພໍ່ແມ່ຄູບາອາຈານຢູ່ວັດອຳມອນ ຂໍພວກເຮົາ ຄອບຄົວ ຈາກຄອບຄົວພໍ່ບ້ານເນາະ. ສະນັ້ນມື້ນີ້ກໍຖືວ່າເປັນໂອກາດດີເນາະ ທີ່ທາງພໍ່ແມ່ຄູບາອາຈານ ສູງໜ້ອຍໜຶ່ງ ເອີ ເອົາ ຖາມຜູ້ໃດ ຄືບໍ່ເປັນຕາຊັງ ຖວາຍສັງຄະທານເນາະ ຫຼັງຈາກນັ້ນກໍຊິໄດ້ມີການພາສີສູ່ຂວັນ ພະສົງພະເນນພາຍໃນວັດເນາະ. ໄປຈັກວັດລະ? ວັດດຽວ ຫຼາຍວັດ ເມົາ ກັບມານຳ ເສດຖະກິດເງິນທອງໃຫ້ໄຫຼມາສູ່ນັ່ງ ໃຫ້ເຈົ້ານາງຄືແກ້ວແວວວາວມະນີໝູ່ ຂໍໃຫ້ສູ່ໝູ່ເຈົ້າຈະເລີນແທ້ຄູ່ສູ່ຕົນ ຂໍໃຫ້ສຸຂະພາບລົ້ນພົ້ນມາໃຫ້ ຮູ້ແລ້ວກໍຍ່າງໄປ. ຜູ້ໃດມີບຸນນັ້ນຊິໄດ້ໄປເກີດເປັນ ກິນແກງສະຜົມເດີ ໃສ່ສະບູຫຼາຍໆ ເປັນໃດ? ເທິງວັດ.